ເຈົ້າຫາໄດ້ມື້ນີ້ນີ້ ອັນນີ້ນະ ໄດ້ເຂົ້າຊ່ຳນີ້. ນີ້ໄດ້ເງິນ 5,000 ກີບໄດ້ເນາະ. ເພິ່ນໄດ້ເຂົ້າປະມານບໍ່ຮອດໂລ ປະມານ 6-7 ຂີດ. ຊື້ຢູ່ອັນນ່າຮ້ານລະຫວ່າງທາງທີ່ເຮົາຈະມານະ ແຕ່ວ່າເຂົ້າໜຽວເຮົາເອົາແຕ່ເຮືອນມາ ສ່ວນວ່າໄສ້ກອກກັນຊື້ເອົາ. ເອົາລູກກະແຈເຮົານີ້ຂາດໝົດເລີຍ. ລູກກະແຈນະ? ກະແຈເຮືອນຫັ້ນນີ້ ຂາດ. ສາຍເກາະກະແຈນຂາດຕິ ຫຼືວ່າຈັ່ງໃດ? ຮະ? ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນມື້ນີ້ເນາະ ຢູ່ລະຫວ່າງກາງຂອງການເດີນທາງເນາະ ທີ່ຈະໄປບ້ານຫ້ວຍຊັງ ພໍ່ແມ່ພີ່ນ້ອງ ກະຈະໄປຢ້ຽມຢາມທາງຄຳຮັກເນາະ ຜູ້ພິການສາຍຕານີ້ແຫຼະ. ພໍດີມື້ນີ້ບ່າວລີກະຖືພ້າຖືຫຍັງມາ ວ່າຈະໃຫ້ເດັກນ້ອຍຫັ້ນຖາງອ້ອມເຮືອນໃຫ້ກັບທາງຄຳຮັກຫັ້ນນະເນາະ. ພໍດີຢູ່ອ້ອມແອ້ມເຮືອນຂອງຄຳຮັກຫັ້ນ ປ້າໂທ້ ມັນຕຶບແຮງຫັ້ນນະເນາະ ຢ້ານຕົວງູ ຢ້ານຈະເຂັບເຂົ້າໄປໃນເຮືອນເນາະ. ຖ້າໂຕມີພິດມີໄພກໍໄປຕອດໄປຂົບກໍຊິເປັນອັນຕະລາຍຕື່ມເນາະ. ກໍຈະໄປເບິ່ງວ່າຄຳຮັກຈະຢູ່ບໍ່ ແລ້ວກໍຈະໃຫ້ເດັກນ້ອຍເນາະຖາງໃຫ້. ພໍດີເຮົາເອົາຂະໜົມມາຢູ່ເນາະ ເອົາຂະໜົມຢາຍເດັກນ້ອຍ ກໍໃຫ້ເດັກນ້ອຍຊ່ວຍກັນຖາງເນາະ. ໂອເຄ ດຽວເຮົາໄປເບິ່ງເສັ້ນທາງນຳກັນເນາະ ໄປເບິ່ງເສັ້ນທາງນຳກັນວ່າຍາມຝົນຈະເປັນຈັ່ງໃດເນາະ. ອໍ ໂທ້ ພໍ່ແມ່ພີ່ນ້ອງ ທາງອັນນີ້ກໍຄືເສັ້ນທາງທີ່ເຮົາມາ ແລ້ວກໍອັນນີ້ເສັ້ນທາງທີ່ເຮົາຈະໄປ ກໍຖືວ່າ ໂອ້ ໂທ້ ສົມບຸກສົມບັນເນາະ. ໄປເລີຍນີ້ ສາທຸ ໄປຕາມຮ່ອງຕາມຮອຍທີ່ລົດຈັກມານີ້ແຫຼະ. ພາເຖິງໄປທາງນີ້ໄດ້ບໍ່ ພໍ່ແມ່ພີ່ນ້ອງ? ເລະຕຸ້ມເປະເລີຍທາງ ພໍ່ແມ່ພີ່ນ້ອງ. ອໍ ໂທ້ໆ ເບິ່ງຄັນນັ້ນມາເນາະ. ບໍ່ຮູ້ວ່າເພິ່ນເອົາອີ່ຫຍັງໃສ່ລົດຈັກມາ ເປົາໜຶ່ງດີໆ. ໜ້າຈະເປັນເຂົ້າ ໂອ້ ເຂົ້າ ປ້າ ເກັ່ງຂະໜາດ. ເຮົາຕ້ອງໄປທາງນີ້ເນາະ. ປັບ ປັບ ປ້າ ທາງເນາະ. ຖ່າຍເຮັດຫຍັງ? ຮະ? ຖ່າຍເຮັດຫຍັງ? ຖ່າຍໄປເບິ່ງ. ຖ່າຍສົ່ງໃຫ້ເຈົ້ານາຍເຂົາເບິ່ງເນາະ. ໄປຫຍັງ? ໄປສວນງົວ. ອໍ ໂທ້ ພໍ່ແມ່ພີ່ນ້ອງ ເສັ້ນທາງເນາະ. ໂອ້ ເລະໝົດເລີຍ ເຂດນີ້ລົດມາບໍ່ໄດ້ເລີຍເນາະ. ຖ້າເປັນລົດອັນນ່າ ຮຸນໄດ ລົດຫຍັງເນາະ ເຮັດຮ້ອຍເນາະ. ຄວາມຈິງທາງເສັ້ນນີ້ເຮົາໄປສົ່ງນ້ຳຕະຫຼອດເດ້ ແຕ່ຍາມຝົນກະມາບໍ່ໄດ້ເນາະ. ໂອເຄ ດຽວບ່າວລີຂໍຕົວຂັບລົດກ່ອນເນາະ ເພາະວ່າຈະຖືກ້ອງ ແລ້ວກໍຈະຂັບລົດໄປພ້ອມກໍບໍ່ໄຫວ ມັນມື່ນເນາະ. ເຮົາຕອນນີ້ກໍຄືເຮົາເດີນທາງມາຮອດເຮືອນຂອງຄຳຮັກເປັນທີ່ຮຽບຮ້ອຍ. ປ້າ ຕຶບ ພໍ່ແມ່ພີ່ນ້ອງ ເຮືອນເນາະ ຕຶບຂະໜາດເລີຍ. ພໍດີຊ່ວງນີ້ມັນເປັນຍາມຝົນແດ່ເນາະ ເຮັດໃຫ້ເຮືອນນັ້ນຕຶບເຕີບ. ນ້ອຍ ໄປຫຍັງ? ນີ້ເອົາຜ້າຖາງນັ້ນໄປ ເອົາຂະໜົມມາກິນໄປ ມາແມ່. ແລ້ວໆ ບໍ່ໄດ້ກິນຂະໜົມແລ້ວ ຜູ້ຖາງນັ້ນ ມາແລ້ວ. ໂອ້ ໂທ້ໆໆ ຄ່ອຍໆ ຄ່ອຍ. ອໍ ຄືວ່າເປື້ອນໝົດ. ສະບາຍດີ. ສຸກດີ. ສຸກດີ. ສະບາຍດີກ່ອນເນາະ. ສະບາຍດີ. ໄປຫຍັງມາ? ກູໄປຫາກິນເຂົ້ານຳອັນລູກເຂີຍ ລູກເຂີຍແມ່ນແກງນັ້ນ. ກິນລະ? ບໍ່. ບໍ່ໄດ້ກິນເທື່ອ? ບໍ່. ອ້າວ ຄິດວ່າກິນແລ້ວ ບໍ່ກິນເທື່ອເນາະ. ປ້າ ເຄື່ອງຄືເປື້ອນແທ້? ບໍ່ ຄື. ຮະ? ຄື. ເຄື່ອງຄືເປື້ອນແທ້ ໄປຊັກຈັກເທື່ອແລ້ວເນາະ? ບໍ່ ບໍ່ມີຄົນນຳພາເຮົາໄປ ໄປຢູ່ເຈົ້າເຮັດຢູ່ ຢ້ານຊິຕຳ. ໂທ້ໆ. ເຮືອນ ແກ່ແລ້ວ ໂອ້ ເຮືອນກະຕຶບໝົດລະ ພໍ່ແມ່ພີ່ນ້ອງເອີຍ. ເຮືອນຂອງຄຳຮັກກະ ອໍ ໃນເຮືອນຄືວ່າມີເຈ້ຍມີຫຍັງເຕັມເລີຍ. ເຮັດຫຍັງ? ລ້າງມືກ່ອນ. ລ້າງມື? ລ້າງມືເຮັດຫຍັງ? ລ້າງລະລະ. ລ້າງລະລະ. ມັນເປື້ອນຕິ? ເຈົ້າໄປນາມາຕິ ຕີນຄືເປື້ອນໝົດ? ຮະ? ຄົນດິນຕົວນີ້ນະ. ບໍ່ແມ່ນເຈົ້າໄປກາງນາມາ? ບໍ່ ນັ່ງຫັ້ນແຫຼະ ນັ່ງຫັ້ນ ນັ່ງບ່ອນຕະກີ້ນະ. ໃສ? ບ່ອນຕະກີ້ນະ ບ່ອນທຳອິດຫັ້ນນະ ໄປນັ່ງມໍ່ເຮືອນເຈົ້າພຸ້ນ. ເອົາລະ ເພິ່ນວ່າ ບໍ່ ນອກນີ້ນະ. ຢູ່ນີ້. ບໍ່ ນີ້ມານັ່ງບ່ອນນີ້ນີ້ນະ. ໃສ? ບ່ອນນີ້ນີ້ນະ ບ່ອນມືເຈົ້າດຽວນີ້ນະ. ຄ່ອຍກໍໄດ້ ບໍ່ຕ້ອງຟ້າວ. ຄ່ອຍໆ. ຮະ? ແລ້ວກັນມືເຮົາແລ້ວ. ຢ້ານແມ່ນຫຍັງ? ເນ່ຍ ມືເຮົາແມ່ນຕັດຕົວນີ້. ຢ້ານມືເປື້ອນ. ມຶງດູ ໄປມາຫຍັງມານີ້ ເປື້ອນໝົດນີ້ ຕີນນະ. ໂອ້ ກໍໄປນວດແດ່ ເອົາເຂົ້າ. ໄປນວດແມ່ນຫຍັງ ຄືວ່າໄປນວດມີແຕ່ຂີ້ຕົມລ້ວນໆ? ນີ້ກໍເອົາເງິນ 5000. ມີເງິນ 5000? ໄດ້ເງິນ 5000 ມາ. ແມ່ນນະ 5000 ລອງນັບເບິ່ງດູ. ສອງ ສາມ ສີ່ ຫ້າ. 5000. ໃບມັນຫຍັງອັນນັ້ນ? ກໍໃບ 1000 ອັນນີ້. ໃບ 1000. ໃບ 1000 ວັດ. ມີຫ້າໃບເນາະ. ໂອ້ ຖືກຕ້ອງ ຖືກຕ້ອງ. ໄປນວດຢູ່ໃສ? ແມ່ໄປນວດອັນຢູ່ພຸ້ນມາ. ມື້ນີ້ໄດ້ເງິນເນາະ ມື້ນີ້ເນາະ. ໝານເນາະ. ຂໍໄດ້ໄໝ 2000? ກໍເອົາເຂົ້າໃນຕື່ມອີກເງິນ. ບໍ່ ບໍ່ເອົານະເຂົ້າ ຂ້ອຍຂໍໄດ້ໄໝເງິນ 2000? ກໍບໍ່ ດຽວເຮົາກໍເອົາເຂົ້າໃນເຂົ້າຈະເບິ່ງ. ເພິ່ນວ່າເພິ່ນໄປນວດມື້ນີ້ໄດ້ເຂົ້າແດ່ ແລ້ວກໍໄດ້ເງິນແດ່ວ່າຊັ້ນ. ໃສ? ໂອ້ ເຂົ້າສຸກຕິ? ໂອ້ ເຂົ້າສຸກແລ້ວຫວານີ້ ເຂົ້າໜຶ້ງນີ້. ສຸກແລ້ວ ມັນແຂງກັນ. ມັນແຂງຕິ? ມີມັນຫຍັງແດ່ ມີເຂົ້າກັບມີຫຍັງຂອງກິນ? ບໍ່ມີຫຍັງກິນ. ຮະ? ບໍ່ມີ. ບໍ່ມີ. ຄືວ່າສີດຳໆໄວ້ ແມ່ນມັນຫຍັງ? ຮະ? ອັນຢູ່ຖົງຢາງຫັ້ນນະ ມີແຕ່ເຂົ້າອະ? ແມ່ນ. ບໍ່ມີອັນອື່ນອະ? ຄິດວ່າມີອັນຄົບອັນກິນເດ້. ມີແຕ່ຊິອຸ່ນຄືນ ມັນແຂງເນາະ. ອໍ ເຄື່ອງເປື້ອນ ມື້ນີ້ບໍ່ອາບນ້ຳຈັກເທື່ອແຫຼະ. ມື້ນີ້ກໍ ມື້ນີ້ບໍ່ໄດ້ອາບ ມື້ນີ້. ບໍ່ ຄຳຮັກ ເຮົາຖາມເດ້ ຈັກປີແລ້ວເຈົ້າບໍ່ໄດ້ອາບນ້ຳ? ອັນນີ້ ມື້ນີ້ເຮົາບໍ່ໄປ. ບໍ່ ຖາມວ່າຈັກປີແລ້ວບໍ່ໄດ້ອາບນ້ຳ? ອັນສອງມື້ນີ້. ບໍ່ຕິ? ຍາວ. ຮອດແລ້ວຕິ 2 ປີ? ຕັ້ງມື້ວານນີ້ເຮົາບໍ່ໄປ. ຮອດແລ້ວຕິ 2 ປີບໍ່ໄດ້ອາບນ້ຳ? ບໍ່ ເຮົາກໍຄົງໄປນຳລິງນ້ອຍ ລິງນ້ອຍນຳພາເຮົາໄປ ດຽວກໍໄປນຳລິງນ້ອຍ ຈະໄປຜູ້ດຽວກໍຢ້ານຕຳໄມ້ນີ້. ໄດ້ຍິນເຂົາວ່າເຈົ້າບໍ່ອາບນ້ຳຮອດ 2 ປີແລ້ວ. ມັນເປັນຈັ່ງໃດ ມັນນອນຈັ່ງໃດ? ສອງມື້ແລ້ວເນາະ. ໄປອາບນ້ຳສອງມື້ ແຕ່ກີ້ໄດ້ຍິນເດັກນ້ອຍວ່າ 2 ປີແລ້ວ ແມ່ນເວົ້າຜິດເນາະ. ສອງມື້ເນາະ. ອັນເດັກນ້ອຍ ອັນເດັກນ້ອຍໄປນີ້ ຖ້າເຮົາໄປເດ້ ເຮົາໄປນຳເດັກນ້ອຍ. ເຮົາທຸກຄົນ ເຮົາໄປຜູ້ດຽວເດີ ກໍໄປເຮັດທາງໄປຕຳ ຕາມນີ້ຕາມນັ້ນໄປເນາະ ໄປຜູ້ດຽວເນາະ. ເອົາເດັກນ້ອຍໄປສົ່ງຄ່ອຍໄປເນາະ. ແມ່ນ ໂອ້ ໄປຜູ້ດຽວຢ້ານ ໂອ້ ເນາະ ຕຳໄມ້ຕຳຫຍັງ ອັນຕະລາຍ. ມື້ນີ້ໄດ້ກິນເຂົ້າແລ້ວຕິມື້ນີ້? ບໍ່ ແຕ່ມື້ວານນີ້ບໍ່ໄດ້ກິນ ຕອນຄ່ຳແລ້ວບໍ່ໄດ້ກິນເຂົ້າ ນອນກໍບໍ່ຫຼັບ. ບໍ່ໄດ້ກິນເຂົ້າເທື່ອມື້ນີ້ນະ? ໂອ້ ຕັ້ງແຕ່ເຊົ້າພຸ້ນມານະ? ບໍ່ວ່າ ເຮົາຊິແມ່ນກຳລັງກິນຕຸກີ້ດອກ ເຮົາຫາໄດ້ຕຸນີ້. ເອົາ ຫາກໍຫາໄດ້ແຕ່ກີ້ນີ້ ຍັງບໍ່ໄດ້ກິນເທື່ອ. ເພິ່ນວ່າຫາກໍຫາເຂົ້າໄດ້ ມື້ວານນີ້ກໍບໍ່ໄດ້ກິນ. ໂອ້ ໂອ້ ໂທ້ໆໆ ກໍຢາກກິນເຂົ້າ? ບໍ່ຢາກ? ຢາກ ຢາກ. ຕອນຄ່ຳນີ້ດຽວໄດ້ກິນເຂົ້າ ໂອ້ ນອນກໍບໍ່ຫຼັບ ນອນບໍ່ຫຼັບ. ຕອນສວາຍນີ້ບໍ່ໄດ້ກິນກໍບໍ່ເປັນຫຍັງເນາະ. ແຕ່ຕອນຄືນນີ້ບໍ່ໄດ້ກິນນະ ນອນບໍ່ຫຼັບ. ເຂົ້າແຕ່ກີ້ຫັ້ນມັນແຂງຕິ? ກິນບໍ່ໄດ້ເນາະ. ເບິ່ງດູ ຢູ່ນີ້ຖ້າເດີ ເຮົາໄປເບິ່ງເຂົ້າເຈົ້າແຕ່ກີ້. ໂອ້ ມັນຈະມີເຂົ້າ ບໍ່ໄດ້ແຂງເດ້ຄຳຮັກ ອ່ອນໆເດ້. ມັນຈະມີເຂົ້າກຳເດ້. ອັນນີ້ເຮົາເຫັນສີດຳໆ ແທ້ໆ ມັນເຂົ້າກຳ. ເຈົ້າຫາໄດ້ມື້ນີ້ນີ້ ອັນນີ້ນະ. ໄດ້ເຂົ້າຊ່ຳນີ້. ນີ້ໄດ້ເງິນ 5,000 ກີບໄດ້ເນາະ. ເພິ່ນໄດ້ເຂົ້າປະມານບໍ່ຮອດໂລ ປະມານ 6-7 ຂີດ ໃສ່ຖົງຢາງມາ. ອັນນີ້ມັນຄ່ານວດຕິ? ກັບໄດ້ເງິນ 5,000 ກີບເນາະ. ເອົາໄວ້ບ່ອນເກົ່າເດີ. ໄດ້ເກັບໄປດຽວ 5,000 ແລ້ວກໍຊື້ກັນຍຳ. ຍັງບໍ່ກິນລະເລີຍ. ນີ້ ອັນນີ້ກໍຫັກໝົດແລ້ວ ບ່ອນນອນເພິ່ນກໍ ອັນທີ່ແກງອັນດຽວ ບໍ່ມີໝໍ້ແກງອັນດຽວ ມາກິນລະໆເລີຍ. ກິນລະໆເລີຍ. ແກງບໍ່ມີບ່ອນແກງ ບໍ່ສ້າງແກງເນາະ. ຢ້ານໄຟນີ້ ຢ້ານໄຟແມ່ນ. ໂອ້ ຢ້ານໄຟເທົ່າ ເນຍ ຟືນເພິ່ນກໍມາປະອັນຢູ່ ຟືນເນາະ. ເຮົາເອົາເຂົ້າມາຢູ່ ເອົາເຂົ້າມາໃຫ້ເຈົ້າກິນ ແຕ່ກາຍໄປກາຍມາກໍເອົາມາໃຫ້ແຫຼະ ພໍ່ແມ່ພີ່ນ້ອງ. ປາໂທ້ ອັນນີ້ບັກນ້ຳເຈົ້າກິນນະ? ບໍ່ກິນແລ້ວຕິ ນ້ຳນີ້ກິນນະ? ກິນຢູ່. ປາ ນ້ຳຄວາມຂຸ່ນ ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດບັ້ງນ້ຳກິນ ແຕ່ວ່າ ໂອ້ ຂຸ່ນນ້ຳນະ. ໂທ້ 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 ພໍ່ແມ່ພີ່ນ້ອງ ບ່າວລີກໍເອົາມາຢູ່ ເຂົ້າກັບອັນກິນ ຊື້ຢູ່ຕາມທາງມາ. ໄດ້ມາເທື່ອໃດກໍແວະມາໃຫ້ພໍ່ແມ່ພີ່ນ້ອງ ທີ່ຕົນທາງຄຳຮັກ. ປ້າ ລົມດີແທ້. ຮ້ອງໃຫ້ຟັງເບິ່ງດູເພງ. ເຂົ້ານອນຕອນຄ່ຳບໍ່ຫຼັບຄືນເຊົ້າ ຕອນນີ້ຄົນມາສົງສານເຂົາ ຕ້ອງເປັນຄົນທີ່ເບິ່ງໃຫ້ເຮົາ. ແໝ ຮ້ອງເພງດີນັກເນາະ. ເອົາ ເອົາອັນກິນມາໃຫ້ ມີເຂົ້າກັບໄສ້ກອກ. ເອົາ ກິນເລີຍ ໄສ້ກອກກັບເຂົ້າໜຽວ. ໄສ້ກອກຊື້ຢູ່ອັນນ່າ ຮ້ານເຂົາເຈົ້າມາ ບໍ່ຮູ້ວ່າຈະແຊບບໍ່. ແຊບຫວາ? ແຊບບໍ່? ແຊບ ແຊບຢູ່ເນາະ. ຜູ້ໃດຕັດຜົມໃຫ້? ເຂີຍເຮົາ. ໂອ້ ເປັນພີ່ນ້ອງ ເພິ່ນເອີ້ນວ່າເຂີຍ. ຊື້ຢູ່ອັນນ່າ ຮ້ານລະຫວ່າງທາງທີ່ເຮົາຈະມານະ ແຕ່ວ່າເຂົ້າໜຽວເຮົາເອົາແຕ່ເຮືອນມາ ສ່ວນວ່າໄສ້ກອກກັນຊື້ເອົາ. ເອົາລູກກະແຈເຮົານີ້ຂາດໝົດເລີຍ. ລູກກະແຈນະ? ກະແຈເຮືອນຫັ້ນນີ້? ຂາດ. ສາຍເກາະກະແຈນຂາດຕິ ຫຼືວ່າຈັ່ງໃດ? ຮະ? ຢືມມັນ ລູກກັນ ລູກຊາຍ ຢືມລູກ ຂໍກັນລູກຊາຍ. ປ້າ ແດດຮ້ອນເນາະ ຍາມມາບ່ອນຮົ່ມ. ຈະບໍ່ຮ້ອນນະ? ບໍ່ຮ້ອນ. ຮ້ອນຢູ່. ບໍ່ຍ້າຍອະ ຍ່າງມາພີ້ເລີຍ ຍ່າງມາພີ້ ມາພີ້ ມາຕື່ມ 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 ບ່ອນຫັ້ນແຫຼະຮົ່ມນະ ປິ່ນມາທາງນີ້. ໃຫ້ຄຳຫາກິນເຂົ້າກ່ອນ. ເຂົ້າຊ່ຳນີ້ກິນກໍພໍອີ່ມອະ. ພໍ ພໍຢູ່ເນາະ. ເວລາເຮົາມານີ້ ດີໃຈບໍ່ຄຳຮັກ? ດີໃຈ. ດີໃຈເນາະ. ຮູ້ວ່າຊິໄດ້ກິນເຂົ້າເນາະ ເຮົາມາເນາະ. ເຮົາມັກເອົາເຂົ້າເອົາຫຍັງມາໃຫ້ກິນເນາະ. ປ້າ ທາງນີ້ມືດ ຄຳຮັກ ປິ່ນມາທາງນີ້ ປິ່ນໜ້າມາທາງເຮົານີ້ ຄຳຮັກ. ປິ່ນໜ້າມາທາງເຮົາ. ປິ່ນໜ້າມາທາງເຮົາ. ຈັ່ງນັ້ນແຫຼະ ທາງນັ້ນມັນມືດ. ຈັ່ງນີ້ແຫຼະ ເຮົາຊິລົມນຳ. ພໍກິນຢູ່ບໍ່ເຂົ້ານີ້? ຢາງເກັບມ້ຽນໄວ້ເນາະ. ຫວຽດນາມບາງຄົນຕ້ອງການຕວດໃຫ້ເຂົາມາໃສ່ຕົວນີ້. ຖືກໃຈບໍ່ໄສ້ກອກນະ? ຖືກໃຈບໍ່? ຖືກ. ຖືກເນາະ. ຊ່ວງນີ້ບໍ່ໄດ້ໄປທາງໃດຕິ? ບໍ່. ບໍ່ໄດ້ໄປເນາະ ບໍ່ມີໃຜໃສ່ວຽກໃສ່ຫຍັງຕິ? ມີແຕ່ໄປນວດເນາະ. ເຮັດອັນອື່ນກໍເຮັດບໍ່ເປັນເດ້ ເບິ່ງບໍ່ເຫັນ ມີແຕ່ໄປຊອກນວດໃຫ້ເຂົາເຈົ້າ. ມື້ນີ້ມາເດ້ ມື້ນີ້ໄດ້ເຂົ້າກິນແລ້ວເນາະ ແລ້ວກໍໄດ້ອັນນ່າເງິນ 5,000 ກີບ. ໂທ ບໍ່ໄດ້ກິນເຂົ້າຕັ້ງແຕ່ມື້ວານເພິ່ນວ່າ ມື້ວານນີ້ບໍ່ໄດ້ກິນເຂົ້ານະ? ບໍ່. ຢູ່ໄດ້ຈັ່ງໃດຊັ້ນ? ຢູ່ໄປຈັ່ງນັ້ນເນາະ. ມື້ຄືນນີ້ນອນບໍ່ຫຼັບເລີຍ? ບໍ່. ໄປມື້ວານຕົວໜຶ່ງ ໄປນວດເອົາເຂົ້າໜຶ່ງ ຝົນຕົກ. ໂອ້ ມື້ວານຝົນຕົກບໍ່ໄດ້ໄປຊອກນວດເອົາເຂົ້າ ອັນຫຍັງບໍ່ໄດ້ເນາະ. ເວລາຂ້ອຍມານີ້ ເຈົ້າກໍຈື່ສຽງຂ້ອຍອະ ຄຳຮັກ? ຈື່. ຈື່ເນາະ. ມື້ໜ້າມາຊິທົດລອງເບິ່ງເດີ. ຂ້ອຍຊື່ຫຍັງຮູ້ບໍ່? ຕອນເຈົ້າຊື່ແລ້ວບໍ່ຮູ້ເລີຍ. ບໍ່ຮູ້ຊື່. ໂອ້ ແລ້ວ ມາຫາຕະຫຼອດບໍ່ຮູ້ຊື່ຊ້ຳ. ຂ້ອຍຊື່ບ່າວລີ. ບ່າວລີ. ລີເດີ. ຊື່ລີຫັ້ນແຫຼະ. ເຈົ້າຊື່ຫຍັງ? ຊື່ລີເດີ. ບໍ່ ເຈົ້າແນ່. ຊື່ເຮົານີ້? ໂດຍ. ອັນຊື່ເຮົານີ້ແມ່ນຄຳ ອັນນີ້. ຮະ? ຄຳຮັກ. ຄຳຮັກ. ນາມສະກຸນແມ່ນຫຍັງ? ບໍ່ຮູ້ເດີ ບໍ່ຮູ້. ຄຳຮັກ ນາມສະກຸນແມ່ນຫຍັງເນາະ? ນາມສະກຸນ ນາມສະກຸນເຮົານີ້ກໍແມ່ນສົມສິດນີ້. ສົມສິດ. ຄຳຮັກ ສົມສິດ. ໂອ້ ໝົດເລີຍເຂົ້ານະ? ໝົດ. ອີ່ມບໍ່? ອີ່ມ. ອີ່ມ. ອີ່ມແທ້ອີ່ມລີ້ນ? ແທ້. ອີ່ມແທ້ເນາະ. ແນ່ ກິນນ້ຳ. ກິນ. ອ່ະ ນີ້. ອໍ ນ້ຳເຕົ້າໜຶ່ງກໍໝົດແລ້ວເນາະ. ໂອ້ ເອື້ອມພ້ອມຄັກ. ອີ່ມແລ້ວມື້ນີ້ເນາະ. ໝົດມື້ມື້ນີ້ຫາກິນເຂົ້າເທື່ອດຽວນີ້. ໂທ້ໆ ສົມຄວາມຢາກ ພໍ່ແມ່ພີ່ນ້ອງ. ຮ້ອງເພງເບິ່ງດູ ຮ້ອງເພງໃຫ້ເຮົາຟັງເບິ່ງດູ. ຮ້ອງເພງຫຍັງ? ເຂົາຮ້ອງເພງຕົວນີ້ໝົດແຫຼະ. ຮະ? ຮ້ອງເພງຕົວນີ້ໝົດແຫຼະ. ບໍ່ຮູ້ເພງຈັກເພງອະ? ເພງກັບໝູ່ກໍບໍ່ຮູ້ ບໍ່ຮູ້ອະ? ບໍ່. ແທ້ໆນີ້ ລອງເພງໜຶ່ງເບິ່ງແມ້. ຮູ້ແລ້ວ. ບໍ່ຮູ້. ເອົາ ກະດຽວຕອນນັ້ນມີ MP3 ມັກຟັງເພງດີນັກແມ່ນ ຟັງບໍ່ຈື່ຊ້ຳ. ບໍ່. ໂອ້ ແລ້ວແຫຼະ ບໍ່ມີເພງຊ້ຳ. ຖ້າຮູ້ເພງຈະຮ້ອງເພງເພງໜຶ່ງເນາະ. ມື້ໜ້າເຈົ້າລອງຝຶກຮ້ອງເດີ. ມື້ໜ້າຂ້ອຍມາແລ້ວຮ້ອງຂ້ອຍຟັງເດີ. ຂ້ອຍຈະວ່າລູກກະແຈ. ຮະ? ຊື່ລູກກະແຈ. ລູກກະແຈ. ກະແຈເປັນມັນຫຍັງ? ເນີ່ຍ ມັນຂາດຢູ່ນີ້. ເບິ່ງ ຂາດມັນໄດ໋. ຂາດລູກຫັ້ນນະ. ເບິ່ງ ຢູ່ໃສ? ນີ້ຂາດລູກຢູ່ນີ້ນີ້ ແຕ່ລູກນັ້ນອີກມັນຂອງອັນ ມັນເດັກນ້ອຍນີ້ ຂ້ອຍຢືມ. ໃຊ້ຂອງຄົນອື່ນໄຂກໍໄດ້. ເອົາ ຮູ້ລະ ຮູ້ລະ ມື້ໜ້າເຮົາມາໃຫ້ກໍໄດ້ຊັ້ນນະ ຢູ່ເຮືອນມີບັກຫຼາຍໆ. ປ້າ ເບິ່ງຕີນເປັນຂີ້ຕົມໝົດແນ່. ໂອ້ ຂອງຕີເກີບເພິ່ນ ເກີບກໍຂາດເນາະ. ວ່າຈະໄປຊື້ແລ້ວບໍ່ມີເງິນ. ເອົາສາຍເຊືອກໃສ່ໄດ້ເນາະ ອັນນີ້ຄືກັນ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ເອົາສາຍເຊືອກໃສ່. ອີ່ມແລ້ວຕິບັດນີ້? ອີ່ມ. ອີ່ມເນາະ. ໂອເຄ ໂອເຄ ເອົາ ບັດນີ້ເຮົາຊິຊອກເດັກນ້ອຍມາຖາງເຮືອນໃຫ້ເຈົ້າເນີ. ເຮືອນຕຶບໂພດ ຢ້ານຕົວງູເຂົ້າເຮືອນເນາະ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເນາະ ບ່າວລີກໍຈະຂໍຈົບຄລິບໄວ້ພຽງສ່ຳນີ້ ກໍຕ້ອງຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນເນາະ ທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບນີ້ເນາະ ຈົ່ງລ່ຳຈົ່ງລວຍ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບທຸກປະການ. ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ.